ຊື່ວ່າ ໄມເຄິລ ບາເຕສ. ເຂົາເປັນນັກຍ່າງສະໝັກຫຼິ້ນ ແລະ ກໍນັກການເມືອງຈາກປະເທດອັງກິດ. ນັບແຕ່ປີ 2011 ເປັນຕົ້ນມາ, ຂ້ອຍກັບເມຍ ສຽວຫຼິງ ໄດ້ຍ່າງຮ່ວມກັນປະມານ 14,000 ກິໂລແມັດ ຜ່ານ 25 ປະເທດ. ໃນນາມສັນຕິພາບ, ມິດຕະພາບ ແລະ ການກຸສົນ, ສຽວຫຼິງເກີດ ແລະ ກໍເຕີບໃຫຍ່ໃນພື້ນທີ່ແຫ່ງນີ້. ໃນໄລຍະເດີນທາງ, ພວກເຮົາໄດ້ພົບກັບຄົນຈາກຫຼາກຫຼາຍພື້ນທີ່. ພວກເຮົາຫວັງວ່າພວກເຂົາຈະເລົ່າປະຫວັດສາດ ແລະ ວັດທະນະທຳຫຼາກຫຼາຍຂອງປະເທດເຂົາໃຫ້ຟັງ. ພວກເຮົາ ແລະ ໝູ່ເພື່ອນ ພ້ອມທັງອາສາສະໝັກທ້ອງຖິ່ນ ຈະພາກັນຄົ້ນຫາອະດີດ ແລະ ປັດຈຸບັນທີ່ຍັງຄົງຢູ່ຂອງຈີນ. ນີ້ເປັນການຍ່າງຄັ້ງທີເກົ້າຂອງພວກເຮົາ. ພວກເຮົາຈະຍ່າງໄປແຂວງເຈີ້ຈຽງນຳກັນ. ແຂວງເຈີ້ຈຽງຕັ້ງຢູ່ທາງພາກໃຕ້ຂອງຊຽງໄຮ້, ມີເນື້ອທີ່ໃກ້ຄຽງກັບປະເທດອັງກິດ, ປະຊາກອນປະມານ 55 ລ້ານຄົນ. ໃນອະດີດ, ແຂວງເຈີ້ຈຽງເຄີຍເປັນແຫຼ່ງຜະລິດຊາ, ຜ້າໄໝ ແລະ ໄຂ່ມຸກທີ່ມີຊື່ສຽງ. ແຕ່ປັດຈຸບັນມີຄວາມກ້າວໜ້າທາງດ້ານວິທະຍາສາດ, ເຕັກໂນໂລຊີ, ອຸດສາຫະກຳການຄ້າ ແລະ ການທ່ອງທ່ຽວເປັນຕົ້ນ, ເຮັດໃຫ້ເຈີ້ຈຽງກາຍເປັນໜຶ່ງໃນແຂວງທີ່ມີຄວາມຈະເລີນທີ່ສຸດໃນຈີນ. ພວກເຮົາຈະອອກເດີນທາງຈາກເມືອງຫາງໂຈວ, ແຂວງເຈີ້ຈຽງ, ດິນແດນທີ່ສວຍງາມ, ຊຶ່ງເປັນບ່ອນທີ່ສຽວຫຼິງເຄີຍຢູ່ຕອນຍັງນ້ອຍ, ຍ່າງໄປໜ້າ 500 ກິໂລແມັດ ຈົນເຖິງເມືອງເວິນໂຈວ, ເມືອງແຄມທະເລຢູ່ທາງພາກຕາເວັນອອກສຽງໃຕ້ຂອງແຂວງເຈີ້ຈຽງ. ສິ່ງທີ່ເຮັດໃຫ້ດີໃຈແມ່ນ ມັນກໍເປັນການເດີນທາງທີ່ດີຄືຄັ້ງທີ່ຜ່ານມາເລີຍ. ການເດີນທາງຄັ້ງນີ້ເລີ່ມຕົ້ນດ້ວຍພິທີຕ້ອນຮັບເຊັ່ນກັນ. ສຽງຕົບມືຈາກສູນລ້ຽງເດັກຫວານໆ ເຮັດໃຫ້ທຸກຄົນພາກັນລຸກຂຶ້ນຟ້ອນ. ພວກເຮົານະບໍ່ເຄີຍພົບພິທີເປີດຍ່າງທີ່ດີແບບນີ້ມາກ່ອນເລີຍ. ເປັນການກຳນົດທຸກບາດກ້າວ. ຂ້ອຍຮູ້ສຶກວ່າຕື່ນເຕັ້ນກັບການເດີນທ່ຽວໃນຄັ້ງນີ້ຫຼາຍ. ແລະ ຂ້ອຍກໍຮູ້ສຶກດີໃຈຫຼາຍ ເພາະວ່າວິທະຍາໄລແຫ່ງນີ້ຂ້ອຍກໍໄດ້ຮຽນມາເປັນເວລາ 8 ປີ. ຂ້ອຍໄດ້ຖ່າຍຮູບຢູ່ຈຸດໆນີ້ເລີຍ 38 ປີທີ່ຜ່ານມານັ້ນ, ເຊິ່ງຂ້ອຍຍັງມີອາຍຸທີ່ນ້ອຍຫຼາຍ ແລະ ປັດຈຸບັນ ຂ້ອຍສົງໄສວ່າລາວກໍຍັງເກີດທັນອີກ. ຮອດດຽວນີ້ຂ້ອຍໄດ້ມາຢືນຢູ່ບ່ອນນີ້ອີກ, ຂ້ອຍຮູ້ສຶກເຖິງຄວາມຜູກພັນ ແລະ ມື້ນີ້ກໍເປັນມື້ທີ່ພິເສດຫຼາຍ. ພວກເຮົາອອກເດີນທາງແລ້ວ. ການເດີນທາງ 500 ກິໂລແມັດໄດ້ເລີ່ມຈາກຖະໜົນເສັ້ນນ້ອຍທີ່ບໍ່ຄ່ອຍຈະມີຄົນຜ່ານ, ສຳຜັດບັນຍາກາດຕົວຈິງຂອງເຈີ້ຈຽງ. ລາວໜ້າຈະໄດ້ 4 ປີແລ້ວແມ່ນບໍ່? ແມ່ນແລ້ວ. ເບື້ອງນັ້ນກໍແມ່ນໜິງໂປ ແລະ ທະເລ. ແມ່ນ. ນີ້ກໍເປັນການຍ່າງຄັ້ງທີເກົ້າຂອງພວກເຮົາ. ພວກເຮົານະຍ່າງຂ້າມຂົວມາຫຼາຍບ່ອນແລ້ວ. ໃນເວລາຍ່າງຂົວເຫຼົ່ານີ້ໄດ້ສະແດງໃຫ້ເຫັນຄວາມໝາຍສຳຄັນຫຼາຍຢ່າງ. ຖ້າໃຫ້ເວົ້າໃນຄວາມໝາຍໃດໜຶ່ງ, ແມ່ນພວກເຮົານະກຳລັງຍ່າງຂ້າມຜ່ານຂົວທີ່ເປັນສື່ກາງຂອງສອງວັດທະນະທຳ. ຢາກເຂົ້າໃຈໃນການເປັນຈີນ, ກໍຕ້ອງປ່ຽນວິທີການເດີນທາງທັງໝົດ. ເມື່ອກຽມພ້ອມແລ້ວ, ກໍຖິ້ມຄວາມແຕກຕ່າງທາງດ້ານວັດທະນະທຳໄວ້ສະໜາມບິນ. ຫາງໂຈວເປັນເມືອງທີ່ມີວັດທະນະທຳອັນດີງາມມາຫຼາຍກວ່າ 2,000 ກວ່າປີ. ໄມເຄິລ ພໍເຄີຍມາຢ້ຽມຢາມເມືອງຫາງໂຈວ ແລະ ເອີ້ນເມືອງນີ້ວ່າ ເວນິສແຫ່ງຕາເວັນອອກ. ຫຼາຍສະຕະວັດມາແລ້ວ, ຊີຫູຖືກນັກປະພັນສິລະປິນພັນລະນາເຖິງສະເໝີ. ການເດີນທາງມື້ທຳອິດຈົບລົງແລ້ວ, ພວກເຮົາໄດ້ຍ່າງມາຮອດອີກຝັ່ງໜຶ່ງຂອງແມ່ນ້ຳ. ເປົ້າໝາຍມື້ທຳອິດຜ່ານໄປດ້ວຍດີ, ຊຶ່ງກໍຖືວ່າສຳເລັດ. ຖ້າແຕ່ລະມື້ເຮົາກໍສາມາດຮັກສາຄວາມໄວແບບນີ້ໄດ້, ອີກ 30 ມື້ ພວກເຮົານະກໍຈະຮອດເວິນໂຈວແລ້ວ. ຂ້ອຍກັບສຽວຫຼິງມັກດົນຕີຄືກັນ, ເພາະວ່າສຽງດົນຕີບໍ່ຈຳເປັນຈະຕ້ອງມີເນື້ອເພງ. ພວກເຮົານະຫາກໍຍ່າງໄດ້ເຄິ່ງມື້, ກໍມີຄົນເຊີນພວກເຮົານະໄປຮ່ວມງານດົນຕີ. ພວກເຮົານະກໍຕອບຮັບຄຳເຊີນທັນທີ. ງານດົນຕີໄດ້ຈັດຂຶ້ນທີ່ສູນວັດທະນະທຳ ແລະ ກິລາຂະໜາດໃຫຍ່ຂອງຊີຫູ ມົນທົນຫາງໂຈວ. ມີການຮ້ອງປະສານສຽງຂອງເດັກນ້ອຍ ແລະ ການລວມຕົວຂອງນັກດົນຕີ, ເຄື່ອງເປົ່າ ແລະ ເຄື່ອງສາຍ, ທັງພາຍໃນ ແລະ ກໍຕ່າງປະເທດ. ຂ້າຂ້ອຍນະກໍມັກເພງນັ້ນ, ສະໄໝກ່ອນຮ້ອງຢູ່ໂຮງຮຽນເລື້ອຍໆ. March, we're marching in the light of God. We are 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 marching. ການຍ່າງມື້ທຳອິດຈົບລົງຢ່າງສວຍງາມ. ແລະ ນີ້ກໍສະແດງໃຫ້ເຫັນວ່າ ດົນຕີກໍສາມາດເຊື່ອມທຸກຄົນເຂົ້າຫາກັນໄດ້. ດີຫຼາຍ ດີຫຼາຍ ຄັກຫຼາຍ. ມື້ທີສອງ ພວກເຮົາກໍຕື່ນມາຕັ້ງແຕ່ເຊົ້າ ມຸ່ງໜ້າໄປຕະຫຼາດຜ້າໄໝຫາງໂຈວ. ຖ້າເຈົ້າຢາກເຂົ້າໃຈວັດທະນະທຳຈີນ ຫຼື ວັດທະນະທຳອັນເກົ່າແກ່ຂອງຈີນ, ກ່ອນອື່ນໝົດ ເຈົ້າກໍຕ້ອງຮູ້ເຖິງຄວາມສຳຄັນຂອງຜ້າໄໝ. ໃນປະເທດຈີນ, ຜ້າໄໝນັ້ນກໍແມ່ນມີປະຫວັດສາດຍາວນານກວ່າ 5000 ປີ ແລະ ສະຖານທີ່ສຳຄັນໃນການຜະລິດຜ້າໄໝກໍຄືແຂວງເຈີ້ຈຽງ ເມືອງຫາງໂຈວ. ສະນັ້ນນະ ພວກເຮົາກໍຈະໄປເບິ່ງໜຶ່ງໃນຕະຫຼາດຜ້າໄໝທີ່ໃຫຍ່ທີ່ສຸດຂອງເຈີ້ຈຽງ. ກະໂປງນັ້ນຈະແມ່ນງາມ, ພວກເຮົາໄດ້ເຂົ້າໄປເບິ່ງໄດ້ຫຼືບໍ່ລະ? ຜ້າຊາຕິນນີ້ນະຄືຊິແພງ ແຕ່ວ່າງາມເດ້. ຂໍໃຫ້ລາວນະເອົາຜ້າໄໝທີ່ດີທີ່ສຸດໃນຮ້ານມາໃຫ້ຂ້ອຍເບິ່ງໄດ້ຫຼືບໍ່ລະ? ຂ້ອຍຄິດວ່າໂຕນີ້ ເບິ່ງດູ ນີ້ເດ້ ເປັນຂອງຂ້ອຍແລ້ວ. ດີອີ່ຫຼີເວີຍ ຂ້ອຍເບິ່ງກໍເປັນຢູ່ໄດ໋. ຖ້າວ່າຂ້ອຍນະເອົາເບີ XL ໂຕໜຶ່ງນີ້ ລາຄາເທົ່າໃດ? ລາຄາແພງຫຼືບໍ່ລະ? ເພາະວ່າຂ້ອຍຈະເອົາໂຕເບີ XL ນີ້ນະ. ອໍ 2080 ຢວນນະ. ແມ່ນໆ. ອໍ 2080 ຢວນ. ປະມານ 220 ປອນແມ່ນບໍ່? 220 ປອນນະ ກໍເບິ່ງແລ້ວກໍໜ້າຈະປະມານນັ້ນ. ຮ້ານເຈົ້ານະກໍຕົບແຕ່ງໄດ້ງາມຫຼາຍ ແລະ ຄຸນນະພາບສິນຄ້າກໍດີຄືກັນ. ຂໍໃຫ້ເຈົ້ານະຊື້ໄດ້ຂາຍໝານເດີ. ລາຄານີ້ກໍເກີນງົບທີ່ເຮົານະວາງເອົາໄວ້ໜ້ອຍໜຶ່ງ. ໄດ້ເວລາໄປຊື້ເຄື່ອງຖືກຕາມແຄມທາງລະ. ຫວນກັບໄປ 20 ປີກ່ອນ, ເຈົ້າຄິດວ່າການປ່ຽນແປງທີ່ໃຫຍ່ທີ່ສຸດໃນຊ່ວງເວລານີ້ ມັນແມ່ນຫຍັງກັນແທ້? ຕອນພວກຂ້ອຍເປີດຮ້ານໃໝ່ໆນີ້ ຄົນກໍບໍ່ຄ່ອຍຫຼາຍ, ຕະຫຼາດກໍຍັງບໍ່ທັນຄຶກຄື້ນປານໃດ. ເມື່ອເວລາຜ່ານໄປ, ເພື່ອນຕ່າງຊາດຄືກັນກັບເຈົ້ານີ້ແຫຼະ ລ້ວນແຕ່ພາກັນນຳມາທ່ຽວຊົມຕະຫຼາດຫາງໂຈວ. ທຸລະກິດຂອງພວກຂ້ອຍກໍເລີຍດີຂຶ້ນເລື້ອຍໆ. ໃນນັ້ນນະກໍມີທັງຄົນເຢຍລະມັນແດ່, ຍີ່ປຸ່ນ, ຟີລິບປິນ, ຈີນຮົງກົງແດ່, ຈີນມາເກົາ ແລະກໍທັງອັງກິດ. ເຈົ້າກໍຮູ້ວ່າຂ້ອຍເປັນຄົນອັງກິດ. ໃຜກໍມານີ້ໝົດໄດ໋ ແບບນີ້ແຫຼະ. ນັກທ່ອງທ່ຽວປະເທດອື່ນນະກໍພາກັນມາແຖວໆນີ້ໝົດນະ, ມາຫຼາຍອີ່ຫຼີ. ສິນຄ້າປະເພດໃດຂາຍດີທີ່ສຸດຢູ່ໃນຮ້ານນີ້? ຮ້ານນີ້ຂາຍສະເພາະສິນຄ້າແຕ່ປະເພດດຽວເທົ່ານັ້ນ. ດີຫຼາຍ ດີຫຼາຍ ດີຫຼາຍ. ແມ່ນລະ ແມ່ນລະ. ອໍ ດີ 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 ແບບນີ້ແຫຼະນະ. ສິນຄ້າປະເພດດຽວ. ຂາຍສະເພາະແນວໃດແນວໜຶ່ງ. ກໍຍັງມີຜ້າພັນຄໍແບບຕົງເປີຍ, ມົງໂກນໄນ ແລ້ວກໍຍັງມີແບບຕິເບດ. ແຖບນັ້ນ ລົມຊາຍມັນກໍແຮງຫຼາຍ, ຕ້ອງປົກຫົວເອົາໄວ້ໄດ໋. ນີ້ປົກຫົວແບບນີ້ແຫຼະ. ນີ້ໆ ເປັນຕາເບິ່ງຢູ່ໄດ໋ ນີ້ເດ. ນອກຈາກກັນລົມແລ້ວກໍຍັງປ້ອງກັນຕາພ້ອມ. ຄືວ່າມັນປ້ອງກັນໄດ້ຫຼາຍຢ່າງນະ ເພື່ອຈະໃຫ້ເຮົານະກໍສະບາຍ. ແມ່ນລະ ແມ່ນລະ. ຊ່ວຍປ້ອງກັນແສງແດດ ແລ້ວກໍປ້ອງກັນລົມ, ຫຼັກໆ ແລ້ວກໍແມ່ນຊ່ວຍປ້ອງກັນຜິວເຮົານີ້ແຫຼະ. ອໍ ຜູ້ຊາຍກໍໃສ່ໄດ້ດອກຫວາ, ຜູ້ຊາຍໃສ່ບໍ່ງາມປານໃດຕິ. ອັນນີ້ກໍໃສ່ເບິ່ງດູ. ເອົາ ແບບນີ້ແຫຼະ. ໂອ້ ແມ່ນດິ. ໂອ້ ລາວໃສ່ຄືຢູ່ເດ້. ອັນນີ້ນະໃສ່ກັນຍຸງໄດ້ຫຼືບໍ່ລະນີ້ນະ? ຮະ ໃສ່ກັນຍຸງໄດ້ບໍ່? ຮະ? ການເລີ່ມຕົ້ນຍ່າງຂອງພວກເຮົານັ້ນກໍຖືວ່າດີ. ຮູ້ສຶກວ່າຕົນເອງຢູ່ໃນປະຫວັດສາດ, ໄດ້ຕິດຕາມຮ່ອງຮອຍບາດຍ່າງຂອງໄມເຄິລ ພໍ ທີ່ຕະຫຼາດຜ້າໄໝຫາງໂຈວ. ຕອນສວຍພວກເຮົາກໍໄດ້ໄປສະຫວັນຂອງຄົນຮັກຊາ ຢູ່ເຂດຊານເມືອງຂອງຫາງໂຈວ, ບ້ານຫຼົງຈິນ, ບ້ານທີ່ມີອາຍຸປະມານເຖິງ 800 ປີ. ບ້ານຫຼົງຈິນນີ້ເປັນບ້ານນ້ອຍ ຕັ້ງຢູ່ທາງທິດຕາເວັນຕົກຂອງຫາງໂຈວ. ເປັນບ້ານໜຶ່ງຂຶ້ນຊື່ລືຊາຢູ່ໃນການປູກຊາຂອງຈີນ. ໃນແຕ່ລະປີ ສະຖານທີ່ແຫ່ງນີ້ດຶງດູດນັກທ່ອງທ່ຽວໄດ້ຫຼາຍພັນຄົນ, ເຮັດໃຫ້ບ້ານນ້ອຍແຫ່ງນີ້ພັດທະນາຢ່າງໄວວາ. ໂອ້ ສະບາຍດີ. ໂອ້ ຍິນດີທີ່ໄດ້ພົບກັນກັບເຈົ້າເດີ. ສະບາຍດີ ສະບາຍດີ. ນີ້ ເຮົາໄປນັ່ງລົມກັນຢູ່ທາງພຸ້ນກ່ອນດີຫຼືບໍ່ລະ? ເຊີນເລີຍ. ເຊີນ ເຊີນ ເຊີນ. ຊີລິງກໍຈື່ໄດ້ວ່າບ້ານຊາດັງແຫ່ງນີ້ແຕ່ກ່ອນກໍຍັງທຸກຍາກຫຼາຍ. ເທິງພູນີ້ກໍມີບ້ານພຽງແຕ່ວ່າສອງສາມຫຼັງ, ສ່ວນໃຫຍ່ນີ້ກໍເປັນເລົ້າກັບເຄື່ອງມືເທົ່ານັ້ນ. ດຽວນີ້ກໍພາກັນມີເຮືອນສາມຊັ້ນໝົດແລ້ວ. ນອກຈາກທີ່ຢູ່ອາໄສແລ້ວ ກໍຍັງເປັນບ່ອນພັກ ແລະ ກໍຮ້ານອາຫານໃຫ້ນັກທ່ອງທ່ຽວ. ໃນຍາມບັນດານັກທ່ອງທ່ຽວແຫ່ກັນມາແຕ່ຫາງໂຈວ, ຄົນທ້ອງຖິ່ນນະກໍຈະອຳນວຍບ່ອນພັກສຳລັບຄອບຄົວ, ອາຫານ ແລະ ກໍຊາຊື່ດັງໃຫ້ກັບຊາຫຼົງຈິນ. ໃສ່ໝວກເກັບຊາ, ກຽມກະຕ່າສຳລັບໃສ່ໃບຊາ, ພວກເຮົານະຖືກຊວນໄປສວນຊາ, ປ່ຽນກັນລອງເກັບຊາພາຍໃຕ້ສາຍຕາຂອງຄົນເກັບຊາໃນສວນ. ຮູ້ສຶກວ່າວິທີເກັບຊາຂອງເຮົານະກໍຈະໃຊ້ເວລາຫຼາຍ. ວິທີການເກັບຊາແບບນີ້ນະ ເມື່ອທຽບກັບຫຼາຍສະຕະວັດທີ່ຜ່ານມາ ມີຄວາມແຕກຕ່າງກັນຫຼືບໍ່ລະ? ຫຼືວ່າໃຊ້ວິທີເກັບຊາແບບດັ້ງເດີມນີ້ມາຫຼາຍພັນປີລະ? ນັບຕັ້ງແຕ່ອະດີດເຖິງປັດຈຸບັນ ເຮົາກໍໃຊ້ວິທີນີ້, ໃຊ້ແຮງງານຄົນ, ເຄື່ອງຈັກເກັບຊາບໍ່ໄດ້ ຍ້ອນວ່າໃບຊານີ້ຂຶ້ນບໍ່ສະໝ່ຳສະເໝີກັນ. ຖ້າໃຊ້ເຄື່ອງຈັກເກັບ, ໃບແກ່ ແລະ ໃບອ່ອນກໍຈະຫຼົ່ນໝົດ. ໃບຊາຕ້ອງໄດ້ໃຊ້ມືເດັດເທົ່ານັ້ນ. ລາວເກັບຊາແບບນີ້ມາດົນປານໃດແລ້ວລະ? ປີນີ້ຂ້ອຍໄດ້ 73 ປີແລ້ວ. ຂ້ອຍເກັບຊາແຕ່ອາຍຸ 13 ປີ, ທັງໝົດ 60 ປີ. ຜ່ານໄປ 60 ປີ ມີຫຍັງນະປ່ຽນແປງບໍ່? ແຕ່ກ່ອນກັບດຽວນີ້ມັນຄົນລະຢ່າງກັນ. ແຕ່ກ່ອນນະແມ່ນໄປຮັບຈ້າງເຂົາ ຊອກຫາເງິນ. ສະໄໝນີ້ເປັນຂອງສ່ວນຕົວໝົດແລ້ວ, ດີຂຶ້ນຫຼາຍ. ສະບາຍຂຶ້ນ, ສະບາຍຂຶ້ນໜ້ອຍໜຶ່ງນະ, ຖືວ່າດີໄດ໋. ລາວເປັນຄົນຜະລິດຊາເອງບໍ່? ຫຼືວ່າໃຜເປັນຄົນ ແລ້ວຜູ້ໃດເປັນຜູ້ຂົ້ວຊາໃຫ້? ຂ້ອຍເປັນຄົນຂົ້ວຊາເອງໝົດ. ໃຫ້ລາວໄດ້ເຮັດໃຫ້ເຮົານະເບິ່ງໄດ້ຫຼືບໍ່ລະວ່າ ຂົ້ວຊາແບບໃດ? ເຮົານະເອົາໃບຊາພວກນີ້ນະໄປຂົ້ວໄດ້ຫຼືບໍ່ລະຫັ້ນນະ? ຮະ? ໃສລະ? ໄດ້ກິ່ນຄືກັບເຂົ້າກີ້ທີ່ຫາກໍອອກຈາກເຕົາເລີຍນະ. ມັນຫອມອີ່ຫຼີ. ຕອນນີ້ເຮົານະເອົາຊາອອກມາຂັດໜ້ອຍໜຶ່ງເນາະ, ຫຼັງຈາກນັ້ນກໍຄ່ອຍໄປດື່ມຊາ. ຄິດແລ້ວນະກໍໜ້າສົນໃຈຫຼາຍ. ເຮົານະກໍປີນຂຶ້ນໄປເທິງພູ ເດັດໃບຊາມາ, ຈາກນັ້ນນະກໍລົງພູມາຂົ້ວຊາ, ດື່ມຊາ. ຖືເປັນປະສົບການທີ່ດີຫຼາຍ. ຂອບໃຈທີ່ໃຫ້ພວກເຮົາໄດ້ລອງສິ່ງໃໝ່ໆເດີ. ນີ້ກໍເປັນຄັ້ງທຳອິດທີ່ເຮົາໄດ້ລອງສິ່ງໃໝ່ໆ, ເປັນປະສົບການທີ່ດີ. ແມ່ນ ຍົກຈອກເນາະ. ເອົາໝົດຈອກເລີຍ, ເອົາໝົດເດີ. ຕັ້ງແຕ່ມາຈີນຄັ້ງທຳອິດຈົນເຖິງປັດຈຸບັນ 25 ປີແລ້ວ, ໄດ້ເຫັນການພັດທະນາທີ່ໜ້າຕົກໃຈກັບຕາຕົນເອງ. ປັດຈຸບັນຈີນກາຍເປັນປະເທດໜຶ່ງທີ່ມີເສດຖະກິດແບບໃໝ່ທີ່ຍິ່ງໃຫຍ່ຫຼາຍ. ໃນປະຫວັດສາດມະນຸດ, ບໍ່ມີປະເທດໃດໃນໂລກສາມາດເຮັດໃຫ້ປະຊາຊົນຫຼາຍຂະໜາດນີ້ຫຼຸດພົ້ນອອກຈາກຄວາມທຸກຍາກຄືກັບປະເທດຈີນ. ຖ້າບໍ່ມາເບິ່ງເຂດຊົນນະບົດກໍຖືວ່າບໍ່ມາຮອດເຈີ້ຈຽງ. ເລື່ອງລາວຂອງເຊຍຈຽງປຽບເໝືອນຄວາມຝັນທີ່ກາຍເປັນຈິງ. ໝູ່ບ້ານທີ່ສວຍງາມດັ່ງເຮົາເຫັນທຸກມື້ນີ້ ບໍ່ໄດ້ເປັນແບບນີ້ມາກ່ອນ. ບ້ານແຫ່ງນີ້ເຄີຍເປັນບ່ອນລ້ຽງໝູມາກ່ອນ. ຕົ້ນໄມ້ຢູ່ເທິງພູກໍຖືກຕັດມາເຮັດຟືນຈົນໝົດ. ນ້ຳມີມົນລະພິດ, ມີກິ່ນເໝັນ, ຟ້າຄຶ້ມ. ໃນປີ 2003 ເລຂາພັກແຂວງ ແຂວງເຈີ້ຈຽງ ໃນຕອນນັ້ນໄດ້ລົງມາສຳຫຼວດບ້ານແຫ່ງນີ້, ແນະນຳໃຫ້ປະຊາຊົນຍ້າຍໝູອອກໄປ, ພ້ອມທັງປູກປ່າຄືນໃໝ່, ອະນາໄມພື້ນນ້ຳ, ນຳໃຊ້ແຫຼ່ງພະລັງງານສະອາດແທນເຊື້ອເພີງທີ່ກໍ່ໃຫ້ເກີດມົນລະພິດ. ເລຂາພັກແຂວງ ແຂວງເຈີ້ຈຽງຕອນນັ້ນກໍຄືທ່ານ ສີຈິ້ນຜິງ ປະທານປະເທດຄົນປັດຈຸບັນ. ນະໂຍບາຍນີ້ເອີ້ນວ່າທິດສະດີສອງໜ່ວຍພູ. ທ່ານຈຽງ ອະດີດນາຍບ້ານບ້ານເຊຍຈຽງ ຊຶ່ງກໍເປັນຄົນທີ່ເຄີຍຕ້ອນຮັບການມາຢ້ຽມຢາມຂອງປະທານສີ ໄດ້ພາພວກເຮົາໄປທີ່ຂົວເກົ່າ ເພື່ອເລົ່າປະຫວັດຂົວເກົ່າໃຫ້ພວກເຮົາຟັງ. ຂົວນີ້ກໍ່ສ້າງປີ 1984. ປີ 1984 ຫວາ? ແມ່ນລະ. ແມ່ນ. ພວກເຂົາຍາກຈົນຫຼາຍ ເລີຍບໍ່ສາມາດມີຂົວຍ່າງຂ້າມໄດ້. ການອອກແບບຂົວນີ້ເກົ່າຫຼາຍເດ້. ປະຊາຊົນບ້ານພວກເຮົາພາກັນອອກແບບເອງໄດ໋. ໝາຍຄວາມວ່າ ແມ່ນ ພວກເຂົາເປັນຄົນອອກເງິນສ້າງຂົວນີ້ແມ່ນບໍ່? ແມ່ນ. ເຊີນ. ສະໄໝທ່ານ ສີຈິ້ນຜິງ ເລຂາທິການພັກຂອງພວກເຮົາ ເປັນເລຂາພັກແຂວງ ແຂວງເຈີ້ຈຽງ, ເພິ່ນມາຢ້ຽມຢາມບ້ານເຊຍຈຽງຄັ້ງທຳອິດ ກໍວັນທີ 24 ເມສາ ປີ 2003. ປະທານ ສີຈິ້ນຜິງນະກໍມາ 4 ປີ, ມາຢ້ຽມຢາມຕິດຕໍ່ກັນສີ່ຄັ້ງເລີຍ. ເປົ້າໝາຍການມາບ້ານເຊຍຈຽງຂອງປະທານ ສີຈິ້ນຜິງ ຕອນນັ້ນນະ ກໍແມ່ນຊ່ວຍໃຫ້ປະຊາຊົນຫຼຸດພົ້ນອອກຈາກຄວາມທຸກຍາກ. ປະທານປະເທດຂອງພວກເຮົາ ເພິ່ນເປັນກັນເອງຫຼາຍ ເປັນຜູ້ນຳທີ່ຮັກຂອງປະຊາຊົນ. ທຸກຄັ້ງທີ່ເພິ່ນມາ ເພິ່ນຕັ້ງໃຈເຮັດວຽກຫຼາຍ. ທ່ານ ສີຈິ້ນຜິງ ເລຂາທິການພັກ ມາບ້ານເຊຍຈຽງເທື່ອໃດ ເພິ່ນມັກຈະໄປເບິ່ງດິນນາສະເໝີ ແລະ ກໍຍັງໄປເຮືອນຂອງປະຊາຊົນຜູ້ທຸກຍາກ ພວກເຮົາເອີ້ນວ່າຄອບຄົວທຸກຍາກ ໄປຢ້ຽມຢາມຖາມຂ່າວໃນໄລຍະທີ່ປະທານ ສີຈິ້ນຜິງ ເຄື່ອນໄຫວຢູ່ແຂວງເຈີ້ຈຽງ. ສຳລັບຄອບຄົວຜູ້ທຸກຍາກ ເພິ່ນກໍເອົາໃຈໃສ່ແບບເປັນພິເສດເລີຍ. ຕອນນີ້ນະ ບ້ານເຊຍຈຽງກໍຍັງມີຄອບຄົວທຸກຍາກຢູ່ຫຼືບໍ່? ປັດຈຸບັນນີ້ຍັງມີຄອບຄົວທຸກຍາກຢູ່ບໍ່? ອໍ ຕອນນີ້ນະ ບໍ່ມີຄອບຄົວທຸກຍາກແລ້ວ. ໂອ້ ເພິ່ນວ່າບໍ່ມີແລ້ວດຽວນີ້ນະ. ຂອບໃຈ. ສຸດຍອດຫຼາຍ ສຸດຍອດຫຼາຍ. ຂອບໃຈ. ເຈງ ຈືຫາຍ ທະຫານເກົ່າອາຍຸ 70 ປີ ຍັງຈື່ການລົງມາຢ້ຽມຢາມຄັ້ງສຳຄັນໃນ 16 ປີກ່ອນບໍ່ເຄີຍລືມ. ລາວເຫັນ ແລະ ກໍຢັ້ງຢືນໄດ້ເຖິງການປ່ຽນແປງຂອງບ້ານ ແລະ ກໍສິ່ງດີໆທີ່ນຳມາ. ນີ້ແມ່ນຮູບປະທານສີລົງໄປຢ້ຽມຢາມໃນປີ 2003. ຕອນນັ້ນອາການເປັນຢູ່ຂອງເຈົ້າເປັນແນວໃດກັນແດ່ລະ? ຕອນນັ້ນອາການເປັນຢູ່ຂອງພວກເຮົານີ້ລຳບາກຫຼາຍ ຍ້ອນວ່າລາຍຮັບຕໍ່ປີມີພຽງ 2-3 ພັນຢວນ. ຕອນນີ້ໄດ້ຫຼາຍກວ່າ 30,000 ຢວນ. ຖືວ່າມີການປ່ຽນແປງຫຼາຍທີ່ສຸດເລີຍ. ໃນເວລານັ້ນນະ ພວກເຮົາໃຊ້ກາສທຳມະຊາດໃຫ້ແສງສະຫວ່າງ ແລະ ແຕ່ງກິນ. ໂອ້ ມັນສາມາດຜະລິດແກັສດ້ວຍຕົວເອງເນາະ. ນີ້ແມ່ນຮູບພາບທີ່ອະທິບາຍເຖິງການຜະລິດແກັສດ້ວຍຕົວຂອງມັນເອງ ເພື່ອເອົາມາຄົວກິນໃນຊີວິດປະຈຳວັນ ແລະ ກະເຮັດຢ່າງອື່ນໆນຳ. ເພາະວ່າແຕ່ກີ້ສິ່ງເສດເຫຼືອ ຂີ້ເຫຍື້ອແມ່ນເອົາໄປຖິ້ມລ້າໆ. ເມື່ອທ່ານປະທານ ສີຈິ້ນຜິງ ໄດ້ແນະນຳວ່າ ຄືບໍ່ເຮັດວິທີນີ້ ນຳເອົາຂອງເສຍມາຫັນປ່ຽນເປັນຂອງມີຄ່າ ເຊິ່ງກໍແມ່ນແກັສນີ້ແຫຼະ. ອໍ ທຳມະຊາດເປັນປະໂຫຍດຫຼາຍອີ່ຫຼີ. ແນວຄິດດີ. ຕອນນີ້ສະຖານທີ່ແຫ່ງນີ້ເປັນເຂດໜຶ່ງທີ່ພັດທະນາທີ່ສຸດໃນໝູ່ບ້ານ. ທັງໝົດນີ້ກໍແມ່ນໝາກຜົນຈາກການຂະຫຍາຍໂຕຂອງທຸລະກິດທ່ອງທ່ຽວ. ຊຶ່ງທຸລະກິດທ່ອງທ່ຽວກໍຍັງນອນຢູ່ໃນແນວຄິດນ້ຳໃສພູຂຽວ ປຽບດັ່ງພູເງິນພູຄຳ. ຖ້າຄົນເຮົາຮັກສາສິ່ງແວດລ້ອມ, ສິ່ງແວດລ້ອມກໍຈະມອບຄວາມສຸກໃຫ້ເຊັ່ນດຽວກັນ. ຕອນນີ້ພວກເຮົາອອກເດີນທາງອີກຄັ້ງໜຶ່ງ, ຂ້າມຂົວໃຫຍ່ສຽນຖາງຈຽງ ມຸ່ງໜ້າໄປສູ່ລິນພູ ໄປຈຸດທຳອິດທີ່ພວກເຮົາໄດ້ອອກເດີນທາງຈາກຫາງໂຈວ. ພວກເຮົາຫວັງວ່າຈະໄດ້ໂອ້ລົມກັບຄົນທ້ອງຖິ່ນໃນຂະນະເດີນທາງ, ເຊັ່ນວ່າຊາວປະມົງທີ່ຢູ່ລຸ່ມເຂື່ອນ. ໃຫ້ພວກຂ້ອຍເບິ່ງໄດ້ຫຼືບໍ່ລະ? ມື້ນີ້ນະກໍໄດ້ອີ່ຫຍັງແດ່? ໂອ້ ໄດ້ປາແລ້ວເດ້ຫັ້ນນະ. ໂອ້ ແມ່ນປາແທ້ໆ. ໂອ້ ເອົ້າ ມັນຄືວ່າໂຕນ້ອຍແທ້ເນາະ. ປາພວກນີ້ປົກກະຕິກໍໃຫຍ່ສ່ຳນີ້ຫວາ? 5 ກິໂລ. ໂອ້ ຂ້ອຍຄິດວ່າປະມານເຄິ່ງກິໂລໄດ້ນີ້ເນາະ. ຈັກກິໂລ ໂຕໃຫຍ່ໆ? ໂອ້ ເພິ່ນວ່າປະມານ 5 ກິໂລ. 5 ກິໂລພຸ້ນນະ. ພວກເຮົານະຫວັງວ່າມື້ນີ້ເຮົາກໍຈະໄດ້ປາຫຼາຍ. ຂໍໃຫ້ປາລອຍມາຕິດແຫຫຼາຍໆເດີ. ຂອບໃຈ. ສະແດງວ່າມື້ນີ້ບໍ່ໂຊກດີປານໃດ. ເຈົ້າດີກັບພວກຂ້ອຍປານນີ້ ຈັກໜ້ອຍເຈົ້າກໍຕ້ອງໂຊກດີ. ຈັ່ງໃດກໍໂຊກດີແລ້ວແຫຼະມື້ນີ້ນາ. ດີຫຼາຍ ດີຫຼາຍ. ລາກ່ອນ ລາກ່ອນ ໂຊກດີ ໂຊກດີ ລາກ່ອນ ລາກ່ອນ. 24.99. ໂອ້ ບໍ່ແມ່ນ 25 ກິໂລ. 25 ກິໂລ 25 ກິໂລແມັດ. ຫົນທາງລຳບາກຫຼາຍ. ພວກເຮົາໄດ້ກໍຫຼົງທາງຕອນອອກມາຈາກຫາງໂຈວ, ແຕ່ພວກເຮົາກໍໄດ້ພົບກັບຄົນມີນ້ຳໃຈຕາມຫົນທາງຫຼາຍຄົນ, ໃຈດີຫຼາຍ, ເອົານ້ຳໃຫ້ພວກເຮົາ. ພວກເຮົາໄດ້ລົມກັບພວກເຂົາຫຼາຍຢ່າງ. ສອງຄັ້ງ. ເປັນຄວາມໂຊກດີໃນຄວາມໂຊກຮ້າຍ. ແຕ່ພາຍໃຕ້ອຸນຫະພູມ 35 ອົງສາ ບວກກັບອາກາດທີ່ຮ້ອນສຸ່ມ 25 ກິໂລແມັດ ພ້ອມທັງຫຼົງທາງ ກໍຖືວ່າມັນໂຫດຮ້າຍ. ກໍດີໃຈ ດີໃຈທີ່ສຸດທີ່ພວກເຮົາກໍມາຮອດຈຸດໝາຍປາຍທາງ. ຫຼັງຈາກພັກຜ່ອນມາຄືນໜຶ່ງແລ້ວ, ພວກເຮົາກໍກຽມພ້ອມສຳລັບການເດີນທາງຄັ້ງຕໍ່ໄປ, ເດີນທາງຈາກລິນພູສູ່ຈູຈີ. ຫ່າງຈາກປາຍທາງພຽງ 10 ກິໂລແມັດເທົ່ານັ້ນແຫຼະ, ພວກເຮົາກໍໄດ້ຮັບການຕ້ອນຮັບເປັນຢ່າງດີ. ມື້ທີຫ້າສິ້ນສຸດລົງ, ພວກເຮົາກໍມາຮອດຕຽນໂຄແລ້ວ. ຖ້າເປັນ 30 ປີກ່ອນນີ້ ຂ້ອຍຄົງຈະຢືນຢູ່ກາງທົ່ງນາກົງກັນຂ້າມ, ແຕ່ວ່າຕອນນີ້ຂ້ອຍຢືນຢູ່ໃນເຂດອຸດສາຫະກຳຂະໜາດໃຫຍ່, ເປັນທີ່ຕັ້ງຂອງໜຶ່ງໃນ 500 ທຸລະກິດໃຫຍ່ໃນໂລກ. ພວກເຮົາກໍຈະພັກຢູ່ໂຮງແຮມທີ່ມີຄວາມສູງ 27 ຊັ້ນແຫ່ງນີ້. ພວກເຮົາຕຽມຕົວໄປດຽວນີ້ເລີຍ. ທ່ານ ເຫີ ຫຼົງເສິງ ຮອງເຈົ້າເມືອງ ໄດ້ເຊີນຂ້ອຍໄດ້ເຂົ້າຮ່ວມການແຂ່ງຂັນມ່ວນຊື່ນ ງານບານບ້ວງງານໜຶ່ງ. ການແຂ່ງຂັນອັນມ່ວນຊື່ນນີ້ໄດ້ຈັດຂຶ້ນຢູ່ສະໜາມກິລາທີ່ສາມາດຮອງຮັບຄົນໄດ້ 5,000 ຄົນ. ຄູ່ແຂ່ງແມ່ນທີມໂຕສິງຈາກຈູຈີ. ຜ່ານໄປບໍ່ພໍເທົ່າໃດ, ທຸກຄົນກໍເຫັນວ່າຂ້ອຍບໍ່ໄຫວແລ້ວ. ຫ່າງຈາກສະໄໝທີ່ຂ້ອຍນັ້ນກໍຫຼິ້ນໄດ້ດີທີ່ສຸດຢ່າງໜ້ອຍກໍ 30 ປີແລ້ວ. ແຕ່ກິລາກໍສາມາດດຶງພວກເຮົາຈາກທຸກມຸມໂລກເຂົ້າມາລວມຕົວກັນໄດ້. ຂ້ອຍໄດ້ສະໜັບສະໜູນທີມໂຕສິງຂອງເຈີຈຽງ ແລະ ນີ້ກໍເປັນຄວາມປາດຖະໜາຄັ້ງທຳອິດໃນການເດີນທາງຄັ້ງນີ້. ນັ້ນກໍຄືກິລາເຮັດໃຫ້ພວກເຮົາໄດ້ມາພົບກັນ. ໃນຕອນຕໍ່ໄປຂອງລາຍການ, ພວກເຮົາກໍຈະມຸ່ງໜ້າໄປອີວູ, ເຂດນັ້ນນະຜະລິດເຄື່ອງຕົບແຕ່ງວັນຄຣິສມາດ. ພວກເຮົາຍັງຈະໄປສຶກສາຢາຈີນ. ນອກຈາກນີ້, ຖ້າຫາກວ່າເຈົ້າໄດ້ຄິດວ່າບໍ່ມີບ່ອນໃດໄປດີກວ່າຮໍລີວູດແລ້ວ, ຖືວ່າເຈົ້າໄດ້ຄິດຜິດ. ພວກເຮົາຈະໄດ້ເຫັນຂະບວນລົດໄຟຈີນເອີຣົບທີ່ອອກຈາກອີວູສູ່ແມນດາລິນ, ລອນດອນ ແລະ ເມືອງຕ່າງໆ.